ຂຸດມື້ນີ້ເດ້ພີ່ນ້ອງເອີຍເນາະ ຂຸດມື້ນີ້ ຂຸດມື້ນີ້ ໄວເດ້ພີ່ນ້ອງເອີຍ ໄວຢູ່. ໂອ້ 73 ເຊັນ ຖືວ່າໄວ ໄວພໍສົມຄວນ ຂະໜາດນ້ຳຍັງຖ້ວມຫົວແລ້ວ. ອັນນີ້ກໍຖືວ່າຊ່ວຍໆກັນ ຟັງເບິ່ງອີກມື້ອື່ນນີ້ພີ່ນ້ອງເນາະ ມື້ອື່ນນີ້ຈັກໜ່ອຍ ເວົ້າບໍ່ຊ່າງໝູ່ຄູ່ທີມງານເຮົາເນາະ ໝູ່ຄູ່ທີມງານເຮົາມານີ້ກະເດິກເຂົ້າອີກພີ່ນ້ອງເອີຍເນາະ ເດິກເຂົ້າອີກ. ມັນເປັນດິນໂພນເນາະນີ້ເນາະ ເປັນດິນໂພນອັນນີ້ນະ ມັນເປັນດິນໂພນຢູ່ພີ່ນ້ອງເອີຍ ບ່ອນນີ້ບໍ່ເຫິງດອກເນາະ. ບອກວ່າທີ່ຊາດຄຸນມີແຮງດັນໄຟຟ້າສູງເກີນໄປ ໂປດຖອດອອກ ຖອດອອກ ຖອດອອກ ເພິ່ນວ່າ. ໄຟຟ້າມັນແຮງເກີນໂຕນີ້ ເພິ່ນບອກວ່າບໍ່ໃຫ້ສາກເດ້ນີ້. ໂອ້ຍເນາະ ຊັ້ນແຫຼະ ແລ້ວກັນ ບາດນີ້ບໍ່ມີໄຟຟ້າ ບາດນີ້ພີ່ນ້ອງເອີຍ. ທາງນ້ອງບອຍຜິດຫວັງແລ້ວ ບາດນີ້ນ້ອງບອຍ. ພີ່ນ້ອງເອີຍ ຖືວ່າໄດ້ເລິກເຕີບໜຶ່ງເດີພີ່ນ້ອງເດີເນາະ ໃນການຂຸດຫ້ອງນ້ຳຫ້ອງໃນເຮົາ ກໍຖືວ່າມີນ້ອງໂອ້ຍນຳແດ່ພີ່ນ້ອງເອີຍ ນ້ອງໂອ້ຍທີ່ວ່າອ້າຍຂອງນ້ອງແຕນີ້ແຫຼະ ມາຂຸດຊ່ອຍ ມາແລ້ວກໍບຶ້ມບອມ ບຶ້ມບອມ ບຶ້ມບອມ ບຶ້ມບອມເນາະ ໄວ ໄວຢູ່ພີ່ນ້ອງ ຜູ້ເພິ່ນເຄີຍຂຸດຫ້ອງນ້ຳມາກ່ອນ ນ້ອງເພິ່ນຂຸດໄວເດ້ ຂຸດແລ້ວກໍເອົາວ່າ ເຊົາເມື່ອຍກ່ອນວ່າ ບໍ່ຈິດບອກນ້ອງໆເພິ່ນເອງພີ່ນ້ອງເອີຍເນາະ ເຊົາເມື່ອຍກ່ອນເດີວ່າຊັ້ນ ແລ້ວຈັ່ງບຸກໃໝ່ວ່າຊັ້ນຫັ້ນນະພີ່ນ້ອງເອີຍ. ມື້ນີ້ນະຖືວ່າດີນະພີ່ນ້ອງເນາະ ມື້ນີ້ຖືວ່າມັນບໍ່ແດດປານໃດ. ເອົາ ກ່ອນອື່ນກະທັກທາຍສະບາຍດີ FC ທຸກໆທ່ານເນາະ ຢູ່ທີ່ເຮືອນນ້ອງແຕຄືເກົ່າເຊັ່ນເດີມພີ່ນ້ອງເອີຍເນາະ ຢູ່ທີ່ເຮືອນນ້ອງແຕຄືເກົ່າ. ມື້ນີ້ວັນນີ້ກະຢູ່ຂຸມເນາະ ຢູ່ຂຸມທີ່ວ່າເຮົາເອງກຳລັງຊິຂຸດນີ້ແຫຼະພີ່ນ້ອງເອີຍ. ໄດ້ຈັກເຊັນບໍ່? ດຽວຊິລອງແທກເບິ່ງກ່ອນ. ບໍ່ຄຳຊິເມືອກ່ອນບໍ່? ຮະ? ຊິເມືອກ່ອນບໍ່? ເອີ ຂ້ອຍຊິເມືອກ່ອນລະ. ໂອເຄ ໂອເຄ ມື້ໃໝ່ວ່າກັນ. ໂອເຄ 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 ໄປໆໆ ມື້ໃໝ່ວ່າກັນພີ່ນ້ອງ. ພໍດີທາງບໍ່ຄຳເພິ່ນຂີ່ລົດຈັກມາຕາມຫຼັງເນາະ. ຂ້ອຍຄືໄດ້ເຫັນຫຍັງກໍ ນ້ຳຖ້ວມເຮືອນບໍ່? ອໍ ນ້ຳອັນນັ້ນຂ້ອຍ ດິນທີ່ວ່າຫຼຸດຖົມວ່າຊິປຸກເຮືອນນະ ມັນລຸມັນຫຍັງຫັ້ນນະ ມັນລຸ. ເພາະວ່າດິນມັນບໍ່ອີ່ມນ້ຳເດ້ ເຮົາຫຼຸດຕັ້ງແຕ່ຍາມນະ ມັນດິນຫົງ ມັນກໍແຈບລົງເຂົ້າຄືເກົ່າແລ້ວບໍ່ບາດນີ້? ແຈບແລ້ວ ແຈບແລ້ວ ພໍຖືກນ້ຳແລ້ວມັນກໍເປັນຂຸມເປັນບໍ່ລົງໄປບັດນີ້ ດິນຊຸດເນາະ. ອັນນັ້ນກໍຈັ່ງອັນນັ້ນນຳ ເຈົ້າກໍຕ້ອງຫາສຽມ ເຄ່ຍສັກລົງນຳຫັ້ນແຫຼະ. ແມ່ນໆໆ ກໍດີຄືກັນໃດ໋. ແມ່ນໆ ດີເດ້ ຄັນມັນເປັນ ເຫັນເປັນດິນແໜ້ນຢູ່ແລ້ວ ພີ່ນ້ອງເອີຍ. ແໜ້ນມັນຍັງອີກ ຖ້າຫາກວ່າເຮົາຕັ້ງດິນເຮືອນດິນຊານ ກໍເຮົາກໍຂຸດລົງໄປກໍບໍ່ໄດ້ຂຸດເດິກບາດນີ້ຫັ້ນນະ. ແມ່ນ ກໍຜ່ານໄປຈັກປີໜຶ່ງເນາະ. ແມ່ນໆ ກໍສາມຊາເຮົາບໍ່ມີ. ແມ່ນ ສາມຫາໄດ້ວ່າຊັ້ນຊະ. ແມ່ນ ຄືທາງບໍ່ຄຳນີ້ໄດ້ຈັກເສົາກໍເຮືອນເຈົ້າ? ໄດ້ອັນໃຫ້ໄດ້ ເອົາພີ້ ເອົາພີ້ ເອົາພີ້ດູ ມາເວົ້າດູ. ຈັກໜ່ອຍ ຈັກໜ່ອຍ ນັ່ງຄຸຍກັນກ່ອນພີ່ນ້ອງຢູ່ ກ່ອນຊິເມືອ ກ່ອນຊິເມືອ. ສະບາຍດີ ສະບາຍດີ ສະບາຍດີເດີ. ຂໍອະນຸຍາດ ຂໍອະນຸຍາດເປັນ ເອົາເລີຍນີ້ພີ່ນ້ອງເນາະ ຂາກ້ອງບໍ່ຈິດນີ້. ນັ່ງບັງລົມນີ້ລົມ. ເອີ ເອົາເລີຍ ນີ້ແຫຼະ ຂໍອະນຸຍາດນຳພີ່ນ້ອງເອີຍ. ມາ ຫຍັບມາກ່ອນຈັກໜ່ອຍ ແລ້ວຊິເທກແມັດໃຫ້ກັບພີ່ນ້ອງ FC ໄດ້ເບິ່ງ. ແມ່ນ ຫຍັບມາອີກ ໂອເຄ ເອີ ໄດ້ເຫັນແລ້ວ ເພາະວ່າເຫັນທາງບໍ່ຄຳນີ້ມີແຜນການວ່າຊິປຸກເຮືອນເນາະ. ແມ່ນ ປຸກເຮືອນແຫຼະ ຈ້າງເຂົາເຈົ້າເອົາລົດມາ ດັນດິນ ດັນດິນ ຖົມຫັ້ນນະ ດັນດິນຖົມ. ຕະກີ້ວ່າຊິຊື້ດິນເຂົາເຈົ້າຈົກ ເອົາລົດມາຖອກໃຫ້ ແຕ່ວ່າມັນອີກ ມັນກໍແພງແດ່. ຖືວ່າດັນຮຽບຮ້ອຍແລ້ວເນາະ. ແມ່ນ ຮຽບຮ້ອຍແລ້ວ. ດັນໄວ້ຮຽບຮ້ອຍແລ້ວ. ແມ່ນ ດິນທີ່ວ່າເຮົາດັນນະ ຝົນຕົກລົງມານະ ມັນ ຊຸດ ມັນຊຸດລົງບັດນີ້. ກໍຖືວ່າເປັນການດີຄືກັນ. ຝົນຕົກລົງມາມັນຈຶ່ງແໜ້ນ ພີ່ນ້ອງເນາະ. ເຮົາຈັ່ງຮູ້ນະເນາະ ບ່ອນໃດມັນໂຄ້ງ ບ່ອນໃດມັນແຈບຫັ້ນນະເນາະ. ພໍດີເທື່ອເຮົາມີເງິນມີຄຳ ຕັ້ງເຮືອນຕັ້ງຊານນະ ມັນກໍແໜ້ນຢູ່ເດ້ບັດນີ້. ແມ່ນ. ກະວ່າແໜ້ນຢູ່ບໍ່ບັດນີ້? ກະ ຂຸດລົງໄປໂຄ້ງຢູ່ບໍ່? ບ່ອນມັນກໍເປັນບ່ອນໂຄ້ງ ບ່ອນທີ່ວ່າມັນແໜ້ນນຳຕົວນີ້. ບ່ອນໃດທີ່ວ່າລົດມັນເຂົ້າບໍ່ໄດ້ກະ ຄືບ່ອນທີ່ວ່າມັນຫຼຸບນະ ແມ່ນລົດເຂົ້າບໍ່ໄດ້ນະ ມັນເຈາະຫຼັງຄາເຮືອນ ເລີຍຫຼຸບໄປ. ໂອ້ຍ ຢູ່ດອກ ເຮືອນເຮົາບໍ່ໄດ້ເຮັດໂຊນນັ້ນ ຄືໄດ້ເສົາຈັກຕົ້ນໄດ້? 12 12 ເສົາຕົ້ນແລ້ວ. ເສົາບ່າວຄຳເພິ່ນມີ 12 ຕົ້ນແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ໄດ້ມີແຜນການຍົກເນາະ. ແມ່ນ. ເພາະວ່າທີ່ຜ່ານມານີ້ຂ້ອຍເຫັນຫຼາຍຄົນເດ້ ເຂົາເຈົ້າຍົກເສົາເຮືອນເສົາຊານ ມື້ນີ້ແຫຼະ ເຂົາເຈົ້າຍົກກັນນະ ເສົາເຮືອນນະ ຍາມນີ້ແຫຼະ ຖືວ່າຍັງບໍ່ໄດ້ລຸກເນາະ. ແມ່ນ. ຍັງບໍ່ໄດ້ລຸກພີ່ນ້ອງເອີຍ ຖືວ່າຍັງຫາ ຢູ່ໃນຊ່ວງຫາ ຢູ່ໃນຊ່ວງເກັບຢູ່ຫັ້ນນະ. ຢູ່ໃນຊ່ວງເກັບເງິນເກັບຄຳພີ່ນ້ອງເດີເນາະ ຈັກອັນໃດຊິ ກ່ອນແດ່. ແມ່ນ ມີແຕ່ສູ້ໆຫັ້ນແຫຼະ ກໍບອກກັນຢູ່ພີ່ນ້ອງ. ອັນນີ້ ບືນໄປພີ່ນ້ອງ ອັນນີ້ຄືເພິ່ນຊິອອກຄອບຄົວຕ່າງ ສາມແມ່ລູກບາດນີ້ເນາະ ສາມຄົນພໍ່ແມ່ລູກ ທັງພາຄິນ ໄປຫັ້ນແຫຼະ. ຄັນວ່າມັນຫາບໍ່ທ່ວງບໍ່ທັນປີນີ້ກະປີໜ້າປີໃນ ຄັນວ່າບໍ່ໄດ້ປີໜ້າກະປີຕໍ່ໆໄປ. ແຕ່ວ່າເສົາເຮົານີ້ເປັນຈັ່ງໃດ ຍັງໂອເຄຢູ່ຫວາ? ເສົານີ້ກະຖືວ່າຍັງໂອເຄຢູ່. ອໍ ຢູ່ເນາະ ຢ້ານຫັ້ນແຫຼະພີ່ນ້ອງເອີຍເນາະ ຢ່າໃຫ້ມັນນອນດົນຫຼາຍເດ້. ເພິ່ນຍັງວ່າມີເສົາເດ້ພີ່ນ້ອງເອີຍເນາະ ຍັງແຕ່ຍົກຂຶ້ນກໍ່ແອວເທຄານ. ແມ່ນໆ. ຄັນໄດ້ກໍ່ແອວເທຄານກະແຮ່ງເປັນ ໂອ້ ແຮ່ງຊິດີເນາະ. ແມ່ນ ຖືເປັນການດີ ຄັນວ່າໄດ້ຕັ້ງເສົາຂຶ້ນຫັ້ນນະ. ນີ້ເວົ້າງ່າຍໆກະມັນ ຄັນວ່າເຮົານອນຢູ່ຊີ້ ມັນມີສ່ວນຄົດຢູ່. ຄົດ ຢ້ານມັນຄົດເນາະ. ຢ້ານມັນຄົດຢູ່. ເອົາ ຖືວ່າສູ້ໆເນາະ ສູ້ໆ. ໂດຍ ກະຜູ້ໃດດຽວຂ້ອຍເມືອຕາມຫຼັງ. ໂອເຄ. ດຽວຂ້ອຍເມືອຕາມຫຼັງ ພີ່ນ້ອງຄຸຍກັບທາງ FC ກ່ອນ. ກະຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ກຳລັງຊິເຮັດເຮືອນໃໝ່ ພີ່ນ້ອງ ແຕ່ວ່າກະງົບປະມານ ຍັງບໍ່ພຽງພໍ ວ່າຊັ້ນຊະ ຍັງບໍ່ພຽງພໍ ໄດ້ແຕ່ເສົາເຮືອນ ບລັອກຍັງບໍ່ໄດ້. ຍັງ ຄັນວ່າຕັ້ງ ຄັນວ່າກຽມຕັ້ງ ມັນກະຫຼາຍຢ່າງຢູ່ເດ້ ທັງບລັອກທັງປູນແມ່ນເນາະ ທັງແຮ່ທັງຊາຍ ມັນກະຖືວ່າໃຊ້ເຕີບໜຶ່ງອີກ. ເອົາ ຄ່ອຍເປັນຄ່ອຍໄປຊັ້ນ. ແມ່ນໆ. ບລັອກປະມານຈັກ ແຕ່ພວກກໍ່ແອວຊື່ກະບໍ່ນັ້ນປານໃດດອກເນາະ. ບໍ່ປານໃດ ປະມານ 1,000 ກ້ອນ 1,000 ກ້ອນນະເຫຼືອຢູ່ 1,000 ກ້ອນ ເຫຼືອ ທາງບ່າວຄຳເພິ່ນກະ 1,400-1,500 ພຸ້ນແຫຼະໄປ ປະມານນັ້ນເນາະ. ກະວ່າເບິດເຮືອນກະໄດ້ ປະມານນັ້ນພີ່ນ້ອງເອີຍເນາະ. ກະສູ້ໆເນາະ. ແມ່ນ. ດຽວນີ້ມັນຫຼັກ 4-5,000 ເດ້ ກ້ອນບລັອກເດນີ້ ລາຄາມັນກະບໍ່ໄດ້ແມ່ນລາຄາເດີມເດ້. ແມ່ນ. ຂຶ້ນ ຄືຊ່ວງນ້ຳມັນຂຶ້ນ ມັນຫຍັງກະຂຶ້ນຄືກັນແລ້ວບາດນີ້. ແມ່ນໆ. ໄປຈັ່ງຊັ້ນແລ້ວກະ ສູ້ໆ ໂອເຄ ໂອເຄ ກັບກ່ອນ. ໂອເຄ ໂອເຄ ໄປໆ ດຽວຂ້ອຍເມືອຕາມຫຼັງ. ໂອເຄ. ໃກ້ແລ້ວພີ່ນ້ອງເອີຍ ນີ້ກະໄດ້ ດຽວຮອບແລງເນາະ ກໍຊິຍັງບໍ່ທັນເມືອນີ້ ທາງບ່າວແສນເພິ່ນກະກຳລັງຊິມາ ດຽວໃຫ້ນ້ອງເພິ່ນພັກຜ່ອນກ່ອນຈັກໜ້ອຍເນາະ ເພາະວ່າບຸກເບິດມື້ເບິດເວັນເດ້ ຢູ່ນີ້ກະພີ່ນ້ອງເອີຍ ເບິ່ງໆ ໂອເຄ ໂອເຄ ຂຸດມື້ນີ້ເດ້ພີ່ນ້ອງເອີຍເນາະ ຂຸດມື້ນີ້ ຂຸດມື້ນີ້ ໄວເດ້ພີ່ນ້ອງເອີຍ ໄວຢູ່. ໂອ້ 73 ເຊັນ ຖືວ່າໄວ ໄວພໍສົມຄວນ ຂະໜາດນັ້ນຍັງຖ້ວມຫົວແລ້ວ. ອັນນີ້ກະຖືວ່າຊ່ວຍໆກັນ ຟັງເບິ່ງອີກມື້ອື່ນນີ້ພີ່ນ້ອງເນາະ ມື້ອື່ນນີ້ຈັກໜ້ອຍ ເວົ້າບໍ່ຊ່າງໝູ່ຄູ່ທີມງານເຮົາເນາະ ໝູ່ຄູ່ທີມງານເຮົາມານີ້ກະເດິກເຂົ້າອີກພີ່ນ້ອງເອີຍເນາະ ເດິກເຂົ້າອີກ ເດິກເຂົ້າອີກ ກະພໍດີບໍ່ຈິດເນາະ ກະຊິບອກກັບທາງແມ່ເພິ່ນເນາະ ໃນເລື່ອງງົບປະມານເທົ່ານັ້ນເທົ່ານີ້ພີ່ນ້ອງເອີຍເນາະ ພໍດີໄປຖາມເບິດແລ້ວເນາະ ເບິດແລ້ວພີ່ນ້ອງເອີຍເນາະ ຖືວ່າໃນເລື່ອງຂອງທາງ ອັນນ່າ ຄ່າເສີມເນາະ ຄ່າເສີມ ຖາມເບິ່ງ ຕີຄ່າວໆ ເກືອບຮອດ 7 ລ້ານເດີ ເກືອບຮອດ 7 ລ້ານແມ່ເອີຍເນາະ ຄັນວ່າແມ່ໄດ້ຟັງ ອັນນ່າ ຄລິບນີ້ ອັນນີ້ກະຊິບໍ່ໄດ້ທັງ ອັນນ່າ ຕະປູດອກ ຕະປູກັບ ອັນນ່າ ກ້ອນລັອກເນາະ ກັບກຸນແຈເນຍ ນອກນັ້ນກະຖືວ່າຄົບເບິດຢູ່ໃນ 7 ລ້ານ 6 ລ້ານ 9 ແສນປາຍນະ ໄດ້ລວມໆເບິ່ງນີ້ກະ ຄັນວ່າໄດ້ຈຸດນີ້ກະຖືວ່າເລື່ອງຕົວອື່ນກະທຳມະດາເນາະ ກະໜ້າຊິຄົບເບັດເສັດຢູ່ ໜ້າຊິຢູ່ໃນເກືອບຮອດ 7 ລ້ານ 9 ແສນປາຍເລີຍແຫຼະພີ່ນ້ອງເອີຍເນາະ 7 ລ້ານນັ້ນແຫຼະເນາະ ໄປຖາມເບິດແລ້ວ ເພາະວ່າບໍ່ຈິດຊິໄດ້ ກໍຊິ ບໍ່ຈິດຊິໄປຖາມເບິ່ງນະ ຄືຕ້ອງຮູ້ລາຄາກ່ອນເນາະ ຕ້ອງຮູ້ລາຄາກ່ອນ ແລ້ວຈັ່ງ ອັນນ່າ ໄປບອກກັບທາງເຖົ້າແມ່ເພິ່ນ ເຮົາຈະໄດ້ບອກກັບທາງເຖົ້າແມ່ເພິ່ນຖືກຫັ້ນນະ ພີ່ນ້ອງເນາະ. ອັນນີ້ຄືໃນເລື່ອງງົບປະມານ ໃນເລື່ອງຫ້ອງນ້ຳຫ້ອງໃນ ກໍລໍລຸ້ນເບິ່ງໄປ ພີ່ນ້ອງ FC ເອີຍ ບາດນີ້ກໍໄດ້ ເພາະວ່າບໍ່ຈິດຊິຊື້ມາໄວ້ ຊື້ມາໄວ້ ຊື້ມາໄວ້ໂລດ ກໍມີແລ້ວ ມີແຕ່ຖ້າສ້າງຢ່າງດຽວແບບນີ້ຫັ້ນນະ ພີ່ນ້ອງ ກໍຊິບໍ່ ເຮົາມີງົບຊື້ແລ້ວກໍຊິຊື້ມາປະໄວ້ເນາະ ມັນຈັ່ງຖ້າແຕ່ສ້າງໄຄຢູ່ໃດເນາະ ຖ້າແຕ່ສ້າງໄຄຢູ່ ແລະ ພີ່ນ້ອງ ຍັງອ່ອນຢູ່ໃດ ຍັງເປັນຂີ້ດິນອ່ອນຢູ່ໃດ ພີ່ນ້ອງເອີຍເນາະ. ຫາກຍັງບໍ່ເຖິງດິນແຮ່ໃດ ພີ່ນ້ອງເອີຍ. ໂອ້ ມັນກໍຊິບໍ່ອ່ອນປານໃດເນາະ ມັນເປັນດິນໂພນເນາະນີ້ເນາະ. ເປັນດິນໂພນອັນນີ້ນະ ຍັງເປັນດິນໂພນຢູ່ ພີ່ນ້ອງເອີຍ. ບ່ອນນີ້ບໍ່ເຫິງດອກເນາະ ຂຸດລົງໄປອີກເລື້ອຍໆ. ໃຫ້ນ້ອງໂອ້ຍ ພີ່ນ້ອງເອີຍເນາະ ນ້ອງໂອ້ຍ ນ້ອງໂອ້ຍ. ໂຕ ເຕີບໜຶ່ງຢູ່ເດີ ພີ່ນ້ອງເດີ. ມັນຊິເປັນດິນດາກນຳແດ່ ພີ່ນ້ອງ ໜຽວໆ ແລະ ລໍເບິ່ງໄປເນາະ ວ່າມັນຊິຕຳດິນແຮ່ບໍ່. ຄັນບໍ່ຕຳດິນແຮ່ນີ້ຖືວ່າໄວເດ້ ພີ່ນ້ອງເນາະ ໄວຢູ່ ຄັນບໍ່ຕຳດິນແຮ່. ເມື່ອຄືນນີ້ນະ ຕົກແຮງໆ ພີ່ນ້ອງເອີຍ ເມື່ອຄືນນີ້ຕົກແຮງຂະໜາດ ໃນເລື່ອງຟ້າລົມຝົນຕົກເນາະ. ກະໃນເລື່ອງຂອງທາງອ້າຍນ້ອງແຕນີ້ກະລໍລຸ້ນເບິ່ງໄປ ພີ່ນ້ອງເອີຍເນາະ. FC ກະໃຫ້ກຳລັງຈິດກຳລັງໃຈເນາະ ໃນເລື່ອງຂອງທາງນ້ອງແຕ ອ້າຍເພິ່ນກະມີແຕ່ບອກວ່າ ບໍ່ຈິດເອີຍເນາະ ບອກໃຫ້ເຈົ້າຢູ່ນຳກັນ ຮັກແພງກັນເນາະ ມີຫຍັງກໍຊ່ວຍເຫຼືອກັນ. ແຕ່ວ່າສຳລັບທາງບໍ່ຈິດວ່າ ໂອເຄຢູ່ ໃນເລື່ອງ ອັນນ່າ ຄວາມຫາຢູ່ຫາກິນເນາະ. ນ້ອງແຕເພິ່ນມາຢູ່ພີ້ ຫາຢູ່ຫາກິນມາປະໄວ້ໃຫ້ກັບທາງນ້ອງແຕ ແລ້ວກໍພາກັນ ອັນນ່າ ເຮັດກິນນຳກັນ ເພາະວ່າມີແຕ່ສາມອ້າຍນ້ອງນີ້ເດ້ ພີ່ນ້ອງເອີຍເນາະ. ມີແຕ່ສາມອ້າຍນ້ອງນີ້ ຮັກແພງກັນໄວ້ຫັ້ນແຫຼະເບາະ ເອື້ອຍນ້ອງ ຈັ່ງໃດກໍໄດ້. ຍັງເປັນດິນໜຽວເດີ ພີ່ນ້ອງເດີ ເປັນດິນໜຽວ. ອັນນີ້ຄືຝົນຕົກເມື່ອຄືນນີ້ແດ່ກັບຝົນຕົກເລື້ອຍໆແດ່ນະ ພີ່ນ້ອງເນາະ ມັນຈັ່ງເປັນແນວນີ້ນີ້. ພຸ້ນແຫຼະ ກະລໍເບິ່ງໄປ ລໍເບິ່ງໄປ ພີ່ນ້ອງເນາະ. ກະຊິປະມານນີ້ແຫຼະ ເຫັນບໍ່? ອັນນີ້ຄືເຮົາຂຸດແລ້ວ ພີ່ນ້ອງເນາະ. ຕົວຫ້ອງມັນເຮົາກະຊິສະເນາະ ສະຂີ້ດິນຖົມ ສະຂີ້ດິນຖົມໃຫ້ມັນພຽງໆ. ກໍວ່າດິນເຮົາມັນຍັງຫຼາຍ ເຮົາເອົາລົງໄປແລ້ວ ສົມມຸດວ່າດິນມັນທົ່ວເຖິງແລ້ວ ເຮົາກະຊິສະໆມາແດ່ ພີ່ນ້ອງເນາະ. ສະໆມາແດ່ສັກເລັກສັກໜ້ອຍ ມັນຈັ່ງສູງໆແດ່ ຢູ່ ອັນນ່າ ບ່ອນຫ້ອງນ້ຳຫ້ອງໃນ. ຝາມັນນີ້ເຮົາຍ້າຍມາພີ້ແລ້ວ ພີ່ນ້ອງເນາະ ຝານີ້ເນາະ. ອັນນີ້ບໍ່ເປັນຫຍັງ ດຽວທາງເຮົາຊິໄດ້ເອົາລົງ ເອົາລົງແລ້ວກໍຈັ່ງປັບ ມັນຈັ່ງສວຍງາມ. ຖືວ່າໂອເຄເນາະ ໂອເຄ ມາຕັ້ງຢູ່ນີ້ ຖືວ່າໄດ້ເລື່ອງຢູ່ເດີ ພີ່ນ້ອງເດີເນາະ ໄດ້ເລື່ອງຢູ່. ກະລໍຕິດຕາມຮັບຊົມເນາະ ເບິ່ງໄປນຳກັນ ພີ່ນ້ອງເອີຍ ວ່າຊິເປັນແນວໃດເນາະ ໃນເລື່ອງ ອັນນ່າ ຫ້ອງນ້ຳເຮືອນຂອງທາງນ້ອງແຕເພິ່ນ. ຕອນນີ້ກະໃຫ້ນ້ອງໆເພິ່ນພັກຜ່ອນຫັ້ນແຫຼະ ພີ່ນ້ອງເອີຍ ເພາະວ່າບຸກກັນມາຫຼາຍ ບຸກກັນມາຫຼາຍແລ້ວ ພີ່ນ້ອງເນາະ. ອັນນີ້ທາງບ່າວແອນເພິ່ນຊື້ເທົ່າໃດອັນນີ້ເນາະ ພີ່ນ້ອງ ໃຫຍ່ແທ້ອັນນີ້ເນາະ. ເພາະວ່າຈະຊື້ໄປປະໄວ້ນາຢູ່ ພີ່ນ້ອງເນາະ ພໍໄດ້ໃຫ້ແຕ່ພໍ່ແຕ່ແມ່ແຈ້ງຫູແຈ້ງຕາຢູ່ໄຮ່ຢູ່ນາ. ເມື່ອກ່ອນໃຊ້ເປັນແບບວ່າໝໍ້ໄຟນ້ຳກົດຫັ້ນນະ ພີ່ນ້ອງ ມັນຫຼາຍຂັ້ນຫຼາຍຕອນ ຫຼາຍຂັ້ນຫຼາຍຕອນໂພດຫັ້ນນະ ພີ່ນ້ອງເອີຍ. ອັນນີ້ໄຄແນ່ເນາະ ຊື້ເປັນ ອັນນ່າ ດອກໃຫຍ່ເລີຍ ຮຸ່ງຊອດແຈ້ງ. ເພາະວ່າໂຕບໍ່ຈິດເອົາໄປນານະ ມັນອັນນັ້ນ ພີ່ນ້ອງເນາະ ມັນນ້ອຍ ຄືເວົ້າແນ່ຫັ້ນແຫຼະ ສົມກັບລາຄາມັນຫັ້ນແຫຼະ ພີ່ນ້ອງເອີຍເນາະ. ບັດນີ້ວ່າຢາກໄດ້ໄປໃຫ້ພໍ່ແມ່ຢູ່ນານຳແນ່ ກະລໍເບິ່ງໄປນຳກັນ ເດີພີ່ນ້ອງເດີ ພຸ້ນ ທາງບໍ່ແສນກໍມາແລ້ວເນາະ ທາງບໍ່ແສນກໍມາແລ້ວພີ່ນ້ອງເອີຍເນາະ ເບິ່ງ ເກັບແມັດເພິ່ນໄວ້ກ່ອນຈັກໜ່ອຍ ໂອ້ຍ ຊັ້ນແຫຼະເນາະ ບໍ່ໄດ້ຫາ ເອົາ ເບິ່ງໄປ ໄປນຳກັນ ແຕ່ກີ້ຢູ່ໃນຄລິບອັນນັ້ນນະ ເວົ້ານຳກັນວ່າຊິໄວ້ນີ້ພີ່ນ້ອງເນາະ ແຕ່ວ່າບໍ່ໄດ້ວ່າຊັ້ນ ຕົກລົງກັນໃໝ່ແລ້ວເນາະ ເຮົາຊິມາເຮັດຢູ່ນີ້ວ່າຊັ້ນເນາະ ຄິດວ່າມີຄົນຢູ່ເຮືອນຊັ້ນດອກພີ່ນ້ອງເນາະ ແມ່ຕູ້ແກ້ວ ໂກດໆກາດໆ ໂກດໆກາດໆຢູ່ ລົມແຮງເດ້ພີ່ນ້ອງເອີຍເນາະ ລົມແຮງ ລໍເບິ່ງໄປນຳກັນ ອັນນີ້ຄືເພິ່ນເອົາໄມ້ຕອກຂອກດາມາໄວ້ເບິດແລ້ວນີ້ເນາະ ອັນນີ້ບໍ່ຈິດກໍພຸ້ນແຫຼະ ດຽວຈັ່ງວ່າກັນອີກເທື່ອເດີພີ່ນ້ອງເດີ ພຸ້ນທາງອັນນ່າ ບ່າວແສນເນາະ ບ່າວແສນມາແລ້ວ ໂອເຄ ພໍແລ້ວ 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 ກະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ ກະຊິອັນນ່າ ປະມານນີ້ແຫຼະ ເດິກເຕີບໃດ 70 ປາຍ 70 ກວ່າ ແມ່ນ 70 ກວ່າ 70 ປາຍພຸ້ນແຫຼະ ພຸ້ນແຫຼະ ບໍ່ຍາກດອກ ຈັກໜ່ອຍກໍໝູ່ຄູ່ມານີ້ກໍ ໂອ້ຍ ຂຸດຊ່ອຍໆກັນ ອອກເຫື່ອອອກແຮງຊ່ອຍໆກັນກໍແລ້ວເນາະ ຖືວ່າໄວ ຈັ່ງວ່າ ວ່າໄວຢູ່ ໃຫ້ກະຖ້ວມໄປຊະທໍ່ໜຶ່ງເນາະ ໃຫ້ກະຖ້ວມທໍ່ໜຶ່ງ ຍັງອີກສອງທ່ອນ ຂຸດອີກແມັດໜຶ່ງນະ ໂຕນີ້ນີ້ຂຸດອີກແມັດໜຶ່ງອັນນີ້ ຫຼືວ່າບໍ່ຮອດແມັດດອກເນາະ ພຽງຄໍພຽງບ່າ ຊິປະມານນັ້ນພີ່ນ້ອງເອີຍ ເອົາ ເບິ່ງໄປນຳກັນພີ່ນ້ອງເອີຍເນາະ ທາງບ່າວແສນ ບ່າວແສນ ຖ້າບ່າວແສນລົງມາກ່ອນ ນັ້ນແຫຼະພີ່ນ້ອງເອີຍ ເບິ່ງ ດຽວໄປຊ່ອຍແມ່ຕູ້ແກ້ວກ່ອນ ສັງກະສີ ເພຍຸງເພຢາງ ເອົາ ອີກຈັກໜ້ອຍເຊົາເມື່ອຍເດີນ້ອງເດີ ທາງນີ້ກໍໄດ້ ສາກແບັດບໍ່ ສາກແບັດກໍໄດ້ອີກບໍ່ນີ້ ເຈົ້າເອົານຳນີ້ໄດ້ສາກແຕ່ເກົ່ານະ ບໍ່ໄປລະບາດ ແຕ່ເກົ່າສາກນຳນີ້ບໍ່? ມັນໝາຍຄວາມວ່າແນວໃດ ເບິ່ງດູ ເອົ້າ ໃສ ໃສ ມັນເດ້ງລົງແລ້ວ ເດ້ງລົງແລ້ວ ບໍ່ເຂົ້າບໍ່? ອົດເອົາ ອົດເອົາ ຫາເງິນຫາຄຳໄດ້ ເອົາໄຟຟ້າ ອອກບໍ່ໄດ້ບໍ່? ບໍ່ແຮງເດ້ ດຶງອອກບໍ່ໄດ້ ພໍແຮງແລ້ວ. ເຮີ້ຍ ຖືກແຕ່ຫຼອກບົວ. ບ້າ ເຈົ້າເອົາໃສສາກແຕ່ເກົ່າຮະ? ເອົາສາຍຕົວໃດສາກແຕ່ເກົ່າ ກໍສາຍຕົວນັ້ນລະ ມາດຶງອອກໂລດ. ຮຶບ ດຶງ ດຶງບໍ່ໄດ້ເລີຍເຫລອ? ອຶບ. ເປັນຫຍັງດີ ບໍ່ລອກເຮີ້ຍເນາະ. ນີ້ມັນຈະວ່າແນວໃດກໍ ມັນຈະບອກວ່າ ທີ່ຊາດຄຸນມີແຮງດັນໄຟຟ້າສູງເກີນໄປ ໂປດຖອດອອກ ຖອດອອກ ຖອດອອກ ເພິ່ນວ່າ. ມັນໄຟຟ້າມັນແຮງເກີນຕົວນີ້. ເພິ່ນບອກວ່າບໍ່ໃຫ້ສາກເດ້ນີ້. ໂອ້ຍເນາະ ຊັ້ນແຫຼະ ແລ້ວກັນ ບາດນີ້ບໍ່ມີໄຟຟ້າ ບາດນີ້ພີ່ນ້ອງເອີຍ. ທາງນ້ອງບອຍຜິດຫວັງແລ້ວ ບາດນີ້ນ້ອງບອຍ. ໂອ້ຍເນາະ ເອີຍ ໄດ້ແລ້ວບໍ່? ຈັ່ງໃດ ໄດ້ແລ້ວ? ປົດອອກກ່ອນ ປົດອອກກ່ອນ ດຽວມັນຂາດເດ້ ອັນນ່າ ຖືກສັງກະສີ. ຮະ? ປົດໄວ້ກ່ອນຫັ້ນແຫຼະເນາະ ຢ້ານມັນຂາດ ຢ້ານມັນຂາດ. ດຽວຊ່າງເພິ່ນມາ ກາງວຽງກາງເວັນນີ້ຈັ່ງຜູກໃໝ່. ແມ່ນ ໂອ້ ແພງເຕີບເດ້ນີ້ ພະຍາງນີ້ ບໍ່ທຳມະດາເດ້. 120,000 ບໍ່? ກະແນວນີ້ແຫຼະພີ່ນ້ອງເອີຍເນາະ. ແນວນີ້ແຫຼະ ແນວນີ້ແຫຼະ. ບໍ່ດຶ້ມຕຶ້ມຕັບຢູ່ ໂອ້ຍວ່າ. ຂ້ອຍກໍເຄີຍ ຶ່ງບໍ່ແພ້ໄດ້ຜູ້ດຽວ. ຂ້ອຍຜູ້ດຽວເນາະ ຊິນອນບໍ່ຫຼັບອີກບາດແລງຕິ. ແລ້ວຂ້ອຍປາດອັນນັ້ນໄດ້ຊື່ໆ. ໂອ້ ປາດບໍ່ເຖິງ. ບາດແລງນີ້ຊິນອນບໍ່ຫຼັບອີກບາດແລງນີ້. ໂອ້ຍ ເອົາ ຄັນວ່າບໍ່ເອົາອອກຫັ້ນນະ ສຽງພະຍາງຕຸ້ມຕັ້ມ ຕຸ້ມຕັ້ມ ຕຸ້ມຕັ້ມ. ເບິ່ງໄປພີ່ນ້ອງເນາະ ເບິ່ງໄປນຳກັນ. ເອົາຊັ້ນພີ່ນ້ອງເດີເນາະ ກະຊິປະມານນີ້ແຫຼະ ຖືວ່າມື້ນີ້ກະມາຢູ່ເຮືອນນ້ອງແຕຄືເກົ່າ ເຊັ່ນເດີມ ເຊັ່ນເດີມ ໜຶ້ງເຂົ້າໜຶ້ງນ້ຳ ມາແລ້ວບໍ່ເຂົ້ານ້ອງແຕເອີຍ? ບໍ່ໄດ້ມາເຂົ້າບໍ່ ບັດນີ້ໜຶ້ງເຂົ້າໜຶ້ງນ້ຳ. ເອົາຊະພີ່ນ້ອງເດີ ກະຊິປະມານນີ້ແຫຼະ ທາງບໍ່ຈິດກໍໄດ້ ກະຊິໄດ້ຈົບຄລິບກ່ອນ ສຳລັບຄລິບນີ້ກໍໄດ້ ກະລໍເບິ່ງໄປເນາະພີ່ນ້ອງເນາະ ຄລິບຕໍ່ໄປ ກະມື້ນີ້ກະຖືວ່າໄດ້ແຈ້ງເນາະ ແຈ້ງໃນເລື່ອງລາຄົງລາຄາຜ່ານທາງຄລິບ ເຫັນວ່າທາງສະແມ່ລາວໄດ້ເບິ່ງໄດ້ຊົມວ່າຊັ້ນນະ ກະລໍລຸ້ນລໍຊົມເບິ່ງໄປເນາະພີ່ນ້ອງເນາະ FC ເອີຍ ວ່າຊິໄດ້ມາຊື້ອຸປະກອນປະໄວ້ເປັນແນວໃດພີ່ນ້ອງເອີຍ. ໄປຊັ້ນເນາະ ສຳລັບຄລິບນີ້ກໍໄດ້ ຝາກ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ສະບາຍດີ ສະບາຍດີ. ໂດຍພີ່ນ້ອງ ພຸ້ນທາງນ້ອງເພິ່ນກຳລັງຂຸດຢູ່. ໂດຍ ໂດຍ.